ຖ້າເປັນເທຣນຂາລົງ ແນ່ນອນເຮົາຕາມເທຣນກໍມີໂອກາດເນາະ. ສຳລັບຂາລົງທີ່ໂຊລານາ ອາດຈະເລີ່ມຕົ້ນທີ່ 10 ຫຼຽນເນາະ ຈົນເຖິງ 300 ກຳໄລຈັກ 30 ໜຶ່ງດູ ມາຂາຍລອງເນາະ. ເອົາ ແຕ່ວ່າຊ່ວງຂາລົງມາ ສາມແດງ ສາມແດງ ລົງມາຕໍ່ ລົງມາຕໍ່ ມັນຂາລົງກ່ອນເນາະ. ຖ້າມັນຂາລົງ ມັນເປັນເທຣນງາມ ເຮົາກໍຕາມເທຣນນັ້ນແຫຼະເນາະ ບໍ່ສວນເທຣນມັນ. ອັນນີ້ກໍຕາມເທຣນມາລົງມາ ຖ້າວ່າເບິ່ງໂຊນໃຫຍ່ນີ້ກໍຖືວ່າເປັນເທຣນຂາລົງຢູ່ເນາະ. ລົງມາ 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 ລົງມາແບບນີ້ ລົງມາແບບນີ້ກໍຕາມເທຣນເລີຍ ຂາຍເລີຍ. ໂອເຄ ອໍເດີນີ້ນິ່ງໄວ້ ວິນ ອໍເດີແລກວິນໄປເນາະ. ເນັ້ນໃນການຕາມເທຣນ ຄ່ອຍໆໄປ ໄປເທື່ອລະ 10 ເທື່ອລະ 10 ເນາະ. ຖ້າວ່າບໍ່ພາດ ເຮົາກໍຈະບໍ່ຄູນເງິນ ຖ້າວ່າພາດ ເຮົາຈັ່ງຈະຄູນເງິນຂຶ້ນໄປ. ໂອກາດຈະລົງມາຕື່ມອີກຢູ່ຈັ່ງ ມາ ຊິຕາມເທຣນອີກໜ້ອຍໜຶ່ງ ອໍເດີຂາຍ ໂທກໍຕາມໄດ້ສ່ວນໃດເດີ ອໍເດີເນາະ. ຖ້າມັນລົງມາ ລົງມາ ລົງມາ ມັນຍັງບໍ່ເຖິງປາຍໄສ້ ແລ້ວກໍຍັງບໍ່ເຖິງແນວຮັບຊັ້ນເດ. ໂອກາດທີ່ຈະລົງຫາແນວຮັບກໍມີຢູ່ເດ້. ລົງມາຫາແນວຮັບກ່ອນກໍດີ. ໂອເຄ ລົງມາ ລົງມາ ຖ້າລົງມາງາມນີ້ກໍມີໂອກາດສູງ. ສະນັ້ນ ລຽນລົງມາ ລຽນລົງມາ. ໂອ້ ຕອນນີ້ກໍຖືວ່າຫົກແດງແລ້ວເນາະ ຫົກແດງ ຫົກແດງ. ໂອເຄ ວິນ ນີ້ ໂອ້ ຈະວິນ 10 ອໍເດີຕິດຄືລາວແທ້ບໍ່? ຈັກສີ່ຫ້າອໍເດີຕິດນີ້ກໍໂອເຄແລ້ວເນາະ ບໍ່ເຖິງກັບ 50 ອໍເດີຕິດເນາະ ຈັກຫ້າອໍເດີຕິດນີ້ກໍໂອເຄລະ. ຖ້າວ່າລົງມາງາມໆອີກ ງາມໆອີກນີ້ກໍສຸດຍອດເລີຍເດ້. ເອົາຂາຍອີກເນາະ ຖ້າລົງມາງາມ ງາມໆ ງາມໆ ລົງມາ. ໂອ້ ແຕ່ສ່ຽງໜ້ອຍໜຶ່ງກໍຄືມັນໃກ້ໆແນວຮັບແລ້ວ ແຕ່ບໍ່ເປັນຫຍັງ ແນວຮັບລຸ່ມຍັງມີຢູ່ ແນວຮັບສອງ ແນວຮັບທີສອງເນາະ. ໂອເຄ ຖ້າ ໂອ້ ລູກສອນຊີ້ ຖ້າລູກສອນຊີ້ນີ້ ງາມແຮງອາຈານ ລູກສອນບໍ່ຫາຍນີ້ມີໂອກາດສູງເນາະ ມີໂອກາດວິນເກືອບ 100% ພຸ້ນລະ ຖ້າວ່າລູກສອນນີ້ບໍ່ຫາຍເນາະ. ເບິ່ງ ຖ້າລູກສອນຊີ້ຂຶ້ນເທິງມັນຈະປິດຊື້ ລູກສອນຊີ້ລົງລຸ່ມໃນນີ້ມັນຈະປິດຂາຍ. ໂອເຄ ວິນ ວິນເອົາ ວິນເອົາແທ້ເນາະ. ເອົາ ກໍຖືວ່າລົງມາງາມ ລົງມາງາມ ກັບຕົວຂຶ້ນໜ້ອຍໜຶ່ງແລ້ວເນາະ ແຕ່ວ່າ MACD ເພິ່ນຊິຕັດເນາະ. ເອົາ ໂອ້ຍ ຂາຍຕໍ່ ແຕ່ກໍສ່ຽງຢູ່ເດີ ດຽວນີ້ມັນໃກ້ແນວຮັບລະ. ໂອ້ຍ ແຕ່ວ່າເຮົາຍັງຂາຍ ເພາະວ່າ MACD ມັນຈະສົ່ງຕັດແລ້ວນະ. ເອົາ ບາງທີມັນພັກໜຶ່ງອໍເດີແລ້ວມັນລົງມາຕໍ່ ໜຶ່ງແທ່ງອາຈານ ພັກໜຶ່ງແທ່ງແລ້ວລົງມາຕໍ່ກໍມີໄດ໋ເນາະ. ແທ່ງແລ້ວລົງມາຕໍ່ກໍມີໄດ໋ ໂອກາດທີ່ວ່າຈະລົງມາກໍໄດ້ເລີຍ. ເອົາ ລົງມາ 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 ຈັກຫ້າອໍເດີຕິດ ອໍເດີທີສີ່ແລ້ວ ຈັງຫວະນີ້ ອໍເດີທີສີ່ແລ້ວ. ຖ້ານິ່ງໄວ້ນີ້ມີໂອກາດສູງເດີ ນິ່ງໄວ້ມີໂອກາດສູງເດີ. ຈັງຫວະນີ້ ສອງ ໜຶ່ງ ສູນ ວິນ. ໂອເຄ ໂອ້ ສີ່ອໍເດີຕິດແລ້ວເນາະ. ອໍເດີທີຫ້າ ມາລຸ້ນນຳກັນ ຕ້ອງໄດ້ລາງວັນນັ້ນລະເນາະ. ອໍເດີທີຫ້າ ຕ້ອງໄດ້ລາງວັນນັ້ນລະ ທີ່ສຳຄັນ ໂອ້ ສຳຄັນຕ້ອງໄດ້ລາງວັນນັ້ນລະ. ເອົາ ຂາຍ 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 ຂາຍ. ໂອ້ຍ ບໍ່ທັນລະ ໂອ້ຍ ບໍ່ທັນລະ ອໍເດີນີ້ ອ້າຍ ອໍເດີທີຫ້າບໍ່ທັນຊ້ຳເນາະ. ເອົາ ລືມເບິ່ງເວລາທຸກຄົນ ລືມເບິ່ງເວລາ ມາສົ່ງ ມາສົ່ງລິງຢູ່ອີກອັນກຸ່ມໜຶ່ງ. ບໍ່ທັນ ບໍ່ທັນທີ່ໂຊກດີຊ້ຳຈັກ. ກັບຫຍັງຈານ? ໂຊລານາເນາະ ໂຊລານາ. ໂອ້ຍ ບໍ່ທັນ ບໍ່ວິນຊ້ຳເນາະ ດີແລ້ວລະ. ກັບງາມຢູ່ມື້ນີ້? ງາມຢູ່ ງາມໆໆ ວິນສີ່ອໍເດີຕິດລະ. ຫາກໍໄດ້ເຂົ້າຈານ. ແມ່ນໆ. ອາຈານ ຖ້າໄດ້ຫ້າອໍເດີຕິດແຈກຫຼຽນແດ່ເດີອາຈານ. ຖ້າຫ້າອໍເດີຕິດ ແລ້ວກະໄດ້ລາງວັນຈາກລະບົບເນາະ ຖ້າວ່າອອກ 10 ຫຼຽນຂຶ້ນໄປ. ເອົາ ອໍເດີນີ້ຈະຕາມຊື້ເນາະ ອໍເດີເນາະ ຖ້າກັບຕົວຂຶ້ນລະ ຕາມຊື້ຂຶ້ນໄປ ຕາມຊື້ຂຶ້ນໄປບາດນີ້. ສະບາຍດີອາຈານ. ໂດຍ ໂດຍ ສະບາຍດີເດີ. ໂອ້ ຕະຫຼາດງາມແຮງອາຈານເສົານີ້. ແມ່ນ ແມ່ນ ແມ່ນ. ໂອ້ຍ ມາຢາມມັນເປັນຄືວ່ານີ້ນະ ຕອນເຊົ້າລົງມາ ຕອນແລງມາສະວິງ. ເກັບກຳໄລຍາມເຊົ້າຊະກໍດີລະ. ໂອ້ ເນື່ອງຈາກວ່າຕະຫຼາດກັບຕົວຂຶ້ນໄປແລ້ວເນາະ ນະ ເຮົາກໍຊື້ຂຶ້ນໄປຈັງຫວະນີ້ ກັບຕົວຂຶ້ນໄປຈາກແນວຮັບ ອາຈານ ຖ້າໄດ້ ຜັກດັນ ຖ້າໄດ້ລາງວັນຈາກລະບົບລະແຈກໃຫ້ແດ່ເດີອາຈານ. ບໍ່ໄດ້ແລ້ວອ້າຍ ບໍ່ໄດ້ແລ້ວ ມັນຂ້າມໜຶ່ງອໍເດີແລ້ວ ບໍ່ໄດ້ລະ. ໂອເຄ ນີ້ ວິນຫ້າອໍເດີຕິດລະ ແຕ່ວ່າເຮົາຂ້າມອໍເດີໜຶ່ງເນາະ. ບໍ່ໄດ້ເຂົ້າຈານຫະ ຈານລະຫ້າກໍແຊ ຈານຂໍອີກຕົວະ. ເອີ ເອົາ ເຮົາຂ້າມໜຶ່ງອໍເດີເມື່ອກີ້ ບໍ່ເປັນຫຍັງ. ມາ ມາ ເຕີມຕໍ່ໄປໃໝ່ ໄປໃໝ່. ຫ້າອໍເດີຕິດລະ ຫ້າອໍເດີຕິດລະ ຄ່ອຍໆໄປ ຄ່ອຍໆໄປ. ຜັກດັນລົງມາ. ໂອ້ ດຽວນີ້ ປ້າ ເທົ່າ 3 ວິນີ້ ບໍ່ອອກ ບໍ່ອອກ 3 ວິນີ້. ຄ່ອຍໄປເອົາກໍໄດ້. ໂອ້ຍ ດິດສົ່ງທ້າຍ ດິດສົ່ງທ້າຍເນາະ. ຢາກເລີ່ມສະວິງໜ້ອຍໜຶ່ງແລ້ວເນາະ. ເບິ່ງເວລາ ຖ້າວ່າປະມານ 3-4 ວິນີ້ຈະບໍ່ອອກ ເພາະວ່າຈະບໍ່ທັນເນາະ. ອາຈານ ອີທີຣຽມບໍ່ຕົກ. ເອົາ ຂຶ້ນໄປຕື່ມເສີຍເນາະ ຂຶ້ນໄປຕື່ມເສີຍ. ອາດຈະອອກປະມານ 6-7 ວິຫັ້ນແຫຼະ. ແລ້ວເມື່ອກີ້ກໍອອກ 2 ວິ 3 ວິ ອັນອໍເດີທີຫ້ານັ້ນ. ອ້າວ ອາຈານຫຼຸດແລ້ວບໍ່? ຍັງຕິບໍ່? ໄດ້ຍິນສຽງກັນບໍ່? ຮາໂຫຼ ຍັງຢູ່ ຍັງຢູ່. ໄດ້ຍິນຈ້າ ໄດ້ຍິນ. ກີ້ນີ້ຫາຍ ກີ້ນີ້ ໜ້າຈະເນັດຫຼຸດເນາະ. ມາ ມາ ຖ້າວ່າກັບຕົວຂຶ້ນໄປນີ້ຈະຊື້ຂຶ້ນໄປອີກໜຶ່ງອໍເດີເນາະ. ໂອ້ຍ ເນັດບໍ່ໄດ້ຊ້ຳເດ້ທຸກຄົນ. ເປີດສັນຍານທາງໂທລະສັບໃສ່ກ່ອນ. ເຮົາຂາຍເດ້ຈານ ເຮົາຂາຍ. ເອົາ ເນັດຫາຍ ເນັດຫາຍທຸກຄົນເນາະ ເນັດຫາຍ. ໂອ້ ໄວຟາຍນີ້ບໍ່ຄ່ອຍ ສົງໄສວ່າຕະຫຼາດມັນຊິລົງ. ໄວຟາຍບໍ່ຄ່ອຍໄດ້ລະ. ດຽວປ່ຽນເນັດກ່ອນ. ດຽວປ່ຽນເນັດກ່ອນເດີ. ໂອ້ຍ ລົງມາເຊີຍ. ປາ ກັບຕົວຂຶ້ນໄປນັ້ນເນາະ. ກິນເຕັມຈານ ກິນເຕັມ. ວິນເນາະ. ໂອ້ຍ ວ່າມັນກັບຕົວຂຶ້ນໄປແລ້ວເນາະ ເລີຍຊື້ຂຶ້ນໄປ. ເອົາອໍເດີ ໄວຟາຍຫາຍ. ວ່າມັນລົງກັນ. ມາ ອໍເດີຕໍ່ໄປ ອໍເດີຕໍ່ໄປ ອໍເດີຕໍ່ໄປ. ເລີ່ມທີ່ສະຫຼັບກັນແລ້ວເນາະ ເລີ່ມທີ່ສະຫຼັບກັນລະ ສະຫຼັບຂຶ້ນສະຫຼັບລົງ. ເອົາ ຈັງຫວະນີ້ກໍຂາຍໜຶ່ງອໍເດີ ສະຫຼັບກັນລະ. ເອົາ ທຸກຄົນກໍຕາມໄດ້ສ່ຳໄດ້. ເອົາ ລົງມາ ກັບລົງ ກັບລົງ ກັບລົງມາ ກັບລົງມາ ກັບລົງມາ. ຈັງຫວະນີ້ມີການກັບຕົວ. ເອົາ ເອົາ ເອົາມາກ່ອນ ລົງກ່ອນ ລົງກ່ອນ ລົງກ່ອນ. ຈະໄວ້ຫຼິ້ນຕະຫຼາດສົ່ງສະຫຼັບໜ້ອຍໜຶ່ງ ຕະຫຼາດສົ່ງສະຫຼັບໜ້ອຍໜຶ່ງ. ປາດ ລົງມາແລ້ວ ລົງມາໄດ້ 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 ເອົາໄດ້ ລົງມາໄດ້. ໂອກາດສູງ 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 ວິນ. ໂອເຄ ເຮົາຈະໄປຕໍ່ເນາະ ຈົນພາດແລ້ວເຮົາຈຶ່ງຈະພັກເນາະ ເພາະວ່າມັນຍັງ ເອົາທຶນມາ 8 ຫຼຽນມາແກ້ເນາະ. ມັນຍັງມີກຳໄລເລີຍ ກໍຈະໄປຕໍ່ເລື້ອຍໆ ໄປຕໍ່ເລື້ອຍໆ. ສຶກສາເດີອາຈານ ສຶກສາເດີ. ສະຫຼັບກັນ ສະຫຼັບກັນ. ໂອ້ ເທລົງມາອີກເນາະ. ຈັງຫວະນີ້ໄດ MACD ກໍໃກ້ຈະຕັດລະ ໂກ່ງລົງມາ ຂາຍໜຶ່ງອໍເດີເດີ. ເອົາ ຈະໄປຕໍ່ເລື້ອຍໆ ຈົນກວ່າມັນຈະວິນໄປເລື້ອຍໆ ເຮົາກໍໄປຕໍ່ເລື້ອຍໆ. ໂອ້ຍ ມັນຫຼຸດຈັງຫວະສອງເນາະ. ເອົາ MACD ກໍຊິຕັດແລ້ວຈັງຫວະນີ້ນະ. ເອົາ ກໍມີໂອກາດ ມີໂອກາດລົງມາຕໍ່ ລົງມາຕໍ່ໄດ້ ລົງມາຕໍ່ໄດ້. ໂຕອ້າຍ ອ້າຍເຮົາກໍຕັດລົງມາ. ຫາແນວຮັບເນາະ ຫາແນວຮັບທີ່ໃຫຍ່ໆພີ້ແຫຼະ. ຫຼຸດແນວຮັບນ້ອຍ ແນວຮັບນ້ອຍມັນເອົາບໍ່ຢູ່ດອກເນາະ ຕ້ອງແນວຮັບໃຫຍ່. ເອົາ ລົງມາເດີ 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 ລົງມາເດີ. ວິນງາມເດີ ງາມເດີ ງາມເດີ. ໂອເຄ ຍັງບໍ່ພາດຈັກອໍເດີເດ້ນີ້. ໂຄດໂຫດຈານ ໂຄດໂຫດ. ຄັນນ້ອງເຂົ້າມາຕອນຫ້າອໍເດີຕິດກໍຊິວິນເບິດເລີຍ. ໂອ້ ເອົາ ເຮົາຈະໄປຕໍ່ເລື້ອຍໆ ວິນກໍໄປຕໍ່ເລື້ອຍໆ ເອົາ ໄປຕໍ່ເລື້ອຍໆເນາະ. ແຕ່ວ່າມັນມີ ຕະຫຼາດໂຄດຮ້າຍ ອຸປະສັກໃນການສັນຍານໜ້ອຍໜຶ່ງເມື່ອກີ້ເນາະ ກໍເລີຍວ່າເອີ້ນໄປແລ້ວກໍມາຊິຂາຍຕໍ່ ຕໍ່ເລື້ອຍໆ ໄຕ່ເລື້ອຍໆ. ໂອ້ຍ ເປັນໂດຈິນ້ອຍລະ. ເອົາ ລົງມາຕໍ່ ລົງມາຕໍ່ MACD ມັນງາມ ແລ້ວກໍຊຸບເປີເທຣນງາມໆລະ. ໂອ້ຍ ຈະກັບຕົວລະ ເອີຍ ລົງມາກ່ອນ. ມັນເປັນທຽນໂດຈິ ບໍ່ມີໂອກາດລົງຫຼາຍຈານ. ຈັ່ງຊີ້ລະ ໂດຈິນ້ອຍມັນມັກມີຈັກຈຸດກັບຕົວ ແຕ່ວ່າເຮົາຕາມເທຣນເນາະ ຕາມເທຣນມາກ່ອນ. ເທຣນຂາລົງນີ້ກໍຮຸນແຮງເດ້. ອັບລົງມາ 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 ວິສຸດທ້າຍ ວິສຸດທ້າຍ ປາໂທ້ ຖືວ່າວິນເຈັດອໍເດີເນາະທຸກຄົນເນາະ ວິນເຈັດອໍເດີ ພາດອໍເດີທີແປດ. ຂໍອີກໃບໜຶ່ງຈານ. ເອົາເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ວິນເຈັດ ພາດອໍເດີທີແປດ ມີກຳໄລກາຍເປົ້າແລ້ວເນາະ ກໍຢາກໃຫ້ທຸກຄົນໄດ້ພັກໄດ້ຖອນເດີ. ຖ້າວ່າເຮົາໄປຕໍ່ນີ້ກໍໂອກາດມີກຳໄລກໍມີຢູ່ບໍ່? ກໍມີ ແຕ່ໂອກາດເສຍມັນກໍມີຄືກັນເນາະ. ເພາະສະນັ້ນເຮົາໄດ້ຕາມເປົ້າແລ້ວ ເຮົາຈະບໍ່ໂລບປານໃດເນາະ. ມີກຳໄລແລ້ວກໍຈະໃຫ້ທຸກຄົນໄດ້ຖອນກັນນະ ແຕ່ວ່າອຸປະສັກມັນກໍມີສັນຍານບໍ່ດີ ບາງອໍເດີ ເອີ້ນໄປມັນກະຄ້າງບາງຄັ້ງນະ. ເອົາ ບໍ່ເປັນຫຍັງເນາະທຸກຄົນເນາະ ໜ້າຈະມີກຳໄລລະ ຖ້າວ່າຕາມທຸກອໍເດີກໍມີກຳໄລແນ່ນອນລະ. ເພາະສະນັ້ນມີກຳໄລຕາມເປົ້າແລ້ວຈະໄດ້ພັກກ່ອນ ເພາະວ່າກໍມີມີດຕິງອີກເນາະ ທຸກຄົນກໍສາມາດເຂົ້າມີດຕິງຕໍ່ໄດ້ເດີ. ແລ້ວກໍຢາກໃຫ້ທຸກຄົນເນັ້ນຖອນໄດ້ລະເນາະ ເນັ້ນໄດ້ກຳໄລແລ້ວຖອນໄດ້ລະ. ມັນອາດຈະແປງສັນຍານດີໆກ່ອນ ມັນຂາດມັນຫາຍໄປ. ຂອບໃຈຫຼາຍທຸກຄົນທີ່ເຂົ້າຮ່ວມ ແລ້ວຈັ່ງພົບກັນໃໝ່ເນາະ. ຖ້າວ່າຕອນແລງບໍ່ຄາວຽກກໍຈັ່ງວິເຄາະນຳກັນໃໝ່. ຖ້າຕະຫຼາດງາມກໍມີໂອກາດກຳໄລເນາະ. ດຽວຖ້າຕະຫຼາດງາມຈັ່ງໃດກໍມີໂອກາດກຳໄລນະ. ໂຊກດີທຸກຄົນ ໂຊກດີ ພົບກັນໃໝ່ເນາະ. ເຂົ້າມີດຕິງຕໍ່ໄປກໍໄດ້ເດີ ດຽວຊິສົ່ງລິງລົງກຸ່ມໃຫ້. ໂຊກດີ ໂຊກດີທຸກຄົນ.